ໄປດີ ຣີວິວຕໍ່ນະ ໂຕ FC ກັບ K2 ນະ FC ນີ້ມາພ້ອມຖັງອາລູນະ ຖັງອາລູໃໝ່ໆນະ ອັດສຽງຈະເປັນລຸ້ນດຽວກັນໝົດເລີຍນະ ໃນ K2 ນະ. ວາວນີ້ເຮົາປ່ຽນໃຫ້ໄດ້ເນາະ ທັງອັນ MC ທັງ K2 ເນາະ ປ່ຽນໃຫ້ໄດ້ເນາະ ມັກວາວປ້ຳນ້ອຍກໍປ່ຽນໃຫ້ໄດ້ເນາະ ມີພ້ອມຄືກັນນະ. ທ້າຍນີ້ບໍ່ມັກທ້າຍນ້ອຍກໍມີທ້າຍໃຫຍ່ໃຫ້ຄືກັນນະ ຄືໂຕນີ້ລະ ທ້າຍໃຫຍ່ລະ MC ຄືກັນນະ. ຖ້າທ່ານໃດສົນໃຈກໍສາມາດຕິດຕໍ່ໄດ້ເນາະ ໃໝ່ໆເລີຍ ກໍຈະເປັນປີ 2025 ເດ້. ຖັງນີ້ເປັນຖັງ 0.45 ເນາະ 0.45 ເນາະ ວາວເປັນວາວ Z1000 ນະ Z1000 2025 ນະ ຄືກັນເນາະ ວາວ Z1000 2025 ເນາະ. ສອງລຸ້ນນີ້ລາຄາຈະແຕກຕ່າງກັນໜ້ອຍໜຶ່ງນະ ໂຕ MC ນີ້ຈະເປັນ 7,800,000 ນະ ຫຼຸດໄດ້ນະ. ໂຕ K2 ນີ້ກໍແມ່ນອັນ MC ນີ້ແມ່ນອັນ 6,800,000 ນະ 6,800,000 ເດີ ໂຕນີ້ນະ. ອັນນີ້ເປັນ 7,800,000 ນະ ຫຼຸດໄດ້ໜ້ອຍໜຶ່ງນະ ເປັນລາຄາຂາຍຢູ່ແລ້ວນະ ແຕ່ວ່າເຮົາກໍສາມາດຫຼຸດໃຫ້ໄດ້ໜ້ອຍໜຶ່ງ. ພ້ອມຍັງຮັບປະກັນເລົາໃຫ້ 6 ເດືອນ ກໍລະນີຍິງບໍ່ຖືກ ເຮົາປ່ຽນເລົາໃໝ່ໃຫ້ໄດ້ນະ ປ່ຽນໃຫ້ຟຣີໆເລີຍນະ. ສ່ວນອາໄຫຼ່ໂຕອື່ນຫັ້ນ ກໍລະນີໄປຮອດມືຂອງທ່ານຫັ້ນ ໂຕໃດຕົກເຫ່ຍ ຫຼືວ່າໂຕໃດບໍ່ຄົບ ເຮົາກໍສົ່ງໂຕໃໝ່ໄປທົດແທນໃຫ້ນະ ເຮົາມີຮັບປະກັນໃຫ້ນະ. MC ນີ້ຈະເປັນລຸ້ນອອກທຳອິດເນາະ ອອກກ່ອນເນາະ K2 ຈະອອກນຳຫຼັງນະ. K2 ນີ້ເຂົາເຈົ້າຈະເອົາ MC ນີ້ມາພັດທະນາເປັນ K2 ນະ ລາຄາຈະແຕກຕ່າງກັນອີກໜຶ່ງນະ. ເລື່ອງຄວາມແຮງນີ້ K2 ຈະແຮງກວ່າອີກໜຶ່ງນະ ແຕ່ວ່າເລື່ອງຄວາມແມ່ນນີ້ສ່ຳກັນເນາະ. ມີລູກຄ້າບາງຄົນກໍຖາມວ່າ ໂອ້ ເລົານີ້ບໍ່ດີບໍ ຈັ່ງນີ້ຈັ່ງນັ້ນນະ ເຮົາກ້າຮັບປະກັນໃຫ້ເນາະ ຖືວ່າເຮົາກ້າຮັບປະກັນໃຫ້ ຖືວ່າມັນເປັນຂອງດີຢູ່ແລ້ວເນາະ ເຮົາຈຶ່ງກ້າຮັບປະກັນໃຫ້ເນາະ ບໍ່ຊັ້ນນີ້ຊິບໍ່ກ້າຮັບປະກັນໃຫ້ເນາະ. ເນາະ ຖ້າທ່ານໃດສົນໃຈກໍສາມາດຕິດຕໍ່ໄດ້ນະ ເບີທີ່ໜ້າໂປຣໄຟລ໌ນະ ເຮົາກໍຊິລົງເບີໄວ້ນະ ໃໝ່ໆງາມໆເລີຍນະ ທາງນີ້ ທາງຊຸດນີ້ມັນເປັນຕົວທາງໃຫຍ່ ຍາວອີກໜຶ່ງເນາະ ບໍ່ໃຫຍ່ແຕ່ວ່າຍາວອີກໜຶ່ງ ຊຸດກ່ອນຫັ້ນເປັນ 0.42 ນະ ຕົວນີ້ຈະເປັນ 0.45 ເນາະ ລຸ້ນໆກັນໜ້ອຍໜຶ່ງນະ. ໄດ້ຖັງໃຫຍ່ຈະຄັກກວ່າເນາະ. ຕໍ່ມານະ MC ກັນ ທ້າຍໃຫຍ່ນະ ຖ້າມັກທ້າຍໃຫຍ່ເຮົາກໍປ່ຽນທ້າຍໃຫຍ່ໃຫ້ໄດ້ເນາະ ທ້າຍນີ້ເຮົາມີໃຫ້ປ່ຽນ ອັນນີ້ເຮົາບໍ່ໄດ້ໃສ່ຊື່ໆເນາະ. ເຮົາໄດ້ ມື້ວານນີ້ໄດ້ສັ່ງແລ້ວ ໂຕນີ້ຖ້າໃສ່ຖັງອາລູເນາະ ຖັງອາລູ ແລ້ວກໍໃສ່ອັນກ້ອງ ອັນກ້ອງສ່ອງ ອັນລຸ້ນອັນ Discovery ຫັ້ນ ນ້ຳໜັກຢູ່ທີ່ 4 ໂລ 2 ນະ 4 ໂລ 2 ນະ ຖືວ່າໜັກເນາະ ຖ້າໃສ່ຖັງອາລູນະ ໜັກເນາະ. ຫາກບໍ່ມັກເຮົາກໍປ່ຽນຖັງຄາບອນໃຫ້ໄດ້ເນາະ ແຕ່ວ່າຕ້ອງໄດ້ຕື່ມງົບໜ້ອຍໜຶ່ງເນາະ. ເອົາ ທ້າຍນີ້ກໍ ຄລິບນີ້ກໍຊິມາສຸດສ່ຳນີ້ນະ ຂໍຂອບໃຈຫຼາຍໆ. ຖ້າສົນໃຈຊຸດໃດ ລຸ້ນໃດ ສາມາດຕິດຕໍ່ມາໄດ້ນະ ເຮົາຈະຣີວິວສົ່ງໃຫ້ເປັນການສ່ວນຕົວນະ. ຂໍຂອບໃຈຫຼາຍໆ.